ໂອ້ຍ ເຂົາຊິໂຫເຮົາເດ້. ເບື້ອງຫຼັງເນາະ ຄືວ່າ ແຕ່ຂະໜາດແບບວ່າລະຄອນຍັງມີເບື້ອງຫຼັງ ເຮົາກໍຄືເບື້ອງຫຼັງນະ ລາງເທື່ອ FC ເພິ່ນຢາກເບິ່ງ ຮູ້ຈັກວ່າຢາກເບິ່ງເບື້ອງຫຼັງຂອງເຮົາວ່າເຮົາ ອັນນີ້ມັນ ອັດຄລິບຈັ່ງໃດ. ບັນຍາກາດໂດຍລວມເນາະເພິ່ນເນາະ. ແມ່ນ. ໂດຍລວມທີ່ເຮົາລົງເລີຍ ປົກກະຕິມັນກໍແບບນີ້ ເພີ່ມເຕີມແຕ່ເຮົາມີ. ສະຫວັດດີຄັບຜົມ ສະຫວັດດີຄັບພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນ. ມື້ນີ້ມາພົບມາພໍ້ກັບບ່າວຕົ້ນ ວັນທີ 24 ພຶດສະພາຄົມ ປີ ພ.ສ. 2568 ທຸກຄົນ. ຕອນນີ້ກໍບ່າວຕົ້ນກໍເລີກງານແລ້ວ ຕອນນີ້ເປັນເວລາ 12 ນາລິກາ 15 ນາທີເນາະ ຄືບ່າວຕົ້ນກໍມາອາບນ້ຳ. ມື້ນີ້ຊິມີແຂກພິເສດທຸກຄົນ ຊິມີແຂກພິເສດມາຢ້ຽມຢາມຫ້ອງບ່າວຕົ້ນເນາະ ຊິມີແຂກພິເສດປະມານຫ້າຫົກຄົນເນາະ ທີ່ມາຢ້ຽມຫ້ອງບ່າວຕົ້ນ. ຕອນນີ້ກໍບ່າວຕົ້ນຢູ່ກັບແຟນບ່າວຕົ້ນ ແລ້ວກໍລູກສາວບ່າວຕົ້ນເນາະ ຄືລໍແຂກພິເສດ ເພິ່ນວ່າຊິມາທ່ຽວຫາ ຫຼືວ່າຊິມາຢ້ຽມຢາມຫ້ອງບ່າວຕົ້ນ ມາເບິ່ງລູກສາວບ່າວຕົ້ນເນາະທຸກຄົນ. ເຊິ່ງບ່າວຕົ້ນກໍຖືຕອນນີ້ວ່າອາບນ້ຳລໍ ລໍເພື່ອນ ລໍແຂກພິເສດເນາະ ລໍເບິ່ງຕໍ່ໄປວ່າແຂກພິເສດທີ່ບ່າວຕົ້ນ ເພິ່ນຊິມາ ເພິ່ນຊິໃຫ້ກຽດມາຢ້ຽມຢາມຫ້ອງບ່າວຕົ້ນມື້ນີ້ນັ້ນ ເປັນໜ້າຕາຈັ່ງໃດທຸກຄົນເນາະ ລໍຊົມໄປນຳກັນ. ດຽວເພິ່ນມາທຸກຄົນເນາະ ຕິດຕາມຕອນຕໍ່ໄປພີ່ນ້ອງ. ແຂກພິເສດມາ ແຂກພິເສດມາແລ້ວເນາະ. ໄຂ່ລູກ ໄຂ່ລູກ ຫາກິນຍາກເດ້ນີ້. ບໍ່ ແມ່ນ ນີ້ ຄົນໄທເຂົາເຈົ້າບໍ່ຊິກ້າກິນບໍ່ນີ້ ຍັງລູກເປັນຕໍເລີຍທຸກຄົນ. ຖ້າຄົນອີສານເພິ່ນກໍກິນຢູ່ນະ ຖ້າຄົນອີສານ ຖ້າວ່າຄົນກຸງເທບ ຂໍອະນຸຍາດເດີ. ນະ ກິນແນວໃດນີ້? ເປີດໃໝ່ ກິນແລ້ວຈ້ະ. ບໍ່ນີ້ເຂົາໃສ່ຫຍັງ? ໃສ່ອັນນີ້ດ້ວຍເກືອ ພີ່ ບໍ່ ມັນເປັນແຈ່ວ ເປັນ ສະບາຍດີ ສະບາຍດີເດີ ສະບາຍດີ FC ນ້ອງດາວໝົດສູ່ຜູ້ສູ່ຄົນ. ສະບາຍດີນ້ອງດາວເນາະ ກໍເປັນຄັ້ງແລກນະທີ່ແບບວ່ານັ່ງໃກ້ກັນແບບນີ້ ແລ້ວກໍເປັນຄັ້ງແລກທີ່ມາຫ້ອງອ້າຍເນາະ. ແມ່ນ ຄັ້ງແລກທີ່ໄດ້ເຫັນໄອ້ຕົ້ນເລີຍ. ຄັ້ງແລກ ຊິກິນຄັ້ງແລກຄືກັນ. ນີ້ ຊິກິນຄັ້ງແລກຄືກັນ. ແມ່ນຫຍັງນີ້? ໄຂ່ລູກ ໄຂ່ລູກອ່ອນ ໄຂ່ລູກອ່ອນ. ເອີ້ນວ່າ ເອີ້ນໄຂ່ຫ້າງໆເນາະ ບ້ານເຮົາ. ບໍ່ ບໍ່ ໄຂ່ຫ້າງຕ່າງຫາກເນາະ. ອໍ ບໍ່ແມ່ນ ມັນຄົນລະໄຂ່ເນາະ. ຄືໄຂ່ລູກ ອັນນີ້ໄຂ່ລູກ ໄຂ່ລູກ ໄຂ່ລູກອ່ອນ ພາສາໄທເນາະ ໄຂ່ລູກອ່ອນ. ມື້ນີ້ໄດ້ມີໂອກາດມາເຫັນອ້າຍພີ່ບ່າວຕົ້ນເນາະ. ລຸງໆ ອາໆ ນາໆ ພາກັນຖ່າຍຄລິບ ຫຼາຍຄົນຂະໜາດເນາະ ແຕ່ຄຶກຄັກ. ແມ່ນໆໆ ອັນນີ້ຄືຍັງຂຶ້ນມາບໍ່ໝົດເນາະ ຄືຍັງຂຶ້ນມາບໍ່ໝົດ. ຍັງຢູ່ຂ້າງລ່າງເຕັມເລີຍ. ກິນເຂົ້າກິນນ້ຳແລ້ວບໍ່ເພິ່ນ? ກິນແລ້ວເພິ່ນ. ຊື່ຫຍັງ? ກິນແລ້ວ. ຊື່ມົນຈ້າ. ກິນຢູ່ຫ້ອງ. ເປັນຄົນບ້ານໃດ? ເປັນຄົນແຖວທ່າແຂກ ແຂວງຄຳມ່ວນ. ໂອ້ຍ ສາວທ່າແຂກ. ມັນເປັນສາວທ່າແຂກ ແຂວງຄຳມ່ວນເນາະພີ່ນ້ອງ. ແມ່ນ. ມາຢູ່ໄທດົນແລ້ວບໍ່ນີ້? ຢູ່ແຕ່ບໍ່ໄດ້ ຈະໃສ່ອັນຫຼາຍ. ອັນນີ້ 20 ປີ ມາຢູ່ໄທອະ 4-5 ປີແລ້ວ ແຕ່ອາຍຸ 20 ປີ. ໂອ້ ບໍ່ຄາວບໍ່? ອາຍຸເພິ່ນ ກິນໄດ້ເນາະ 20 ປີເນາະ. ມີຄວາມມັນບໍ່? ອາຍຸ 20 ປີ. ບໍ່ຮູ້. ມີ ມັນເປັນໄຂ່ດ່າງເດືອນໃດ? ເປັນແບບໃດ? ເປັນໄຂ່ດ່າງຈັກເດືອນ? ມັນຢູ່ໄທຈັກປີແລ້ວ? ຈັກເດືອນ? ນີ້ເດ້ ແມ່ນ 3 ປີ 4 ປີ. ມັນຊິແຂງໆ. ໂອ້ ມັນຫຍ້ຳໄດ້ບໍ່? ໄດ້. ຈົນມີລູກອະ. ມັນສະແດງວ່າເພິ່ນມາຢູ່ໄທດົນແລ້ວເນາະພີ່ນ້ອງ. ແມ່ນ. ມາຕັ້ງແຕ່ເປັນຜູ້ສາວ. ຕອນນີ້ຈົນເປັນແມ່ລູກອ່ອນ ແລ້ວກໍມີລູກ ແຕ່ວ່າໄປໆມາໆ ກໍຄືໄປໆມາໆ ມາແຕ່ຍັງບໍ່ເປັນສາວພຸ້ນແຫຼະ ມາແຕ່ຍັງນ້ອຍ ມານຳເອື້ອຍ. ໂອ້ ແສດງວ່າ ຄືແບບວ່າມາເຮັດງານຢູ່ປະເທດໄທນຳ ມາເຮັດດົນ ຕອນນີ້ກໍຄື ເວົ້າ ເວົ້າ ໂອ້ ກໍລືມກົດຄລິບ ວ້າຍ ຕາຍແລ້ວ. ຮະ? ເອົາໃໝ່ ລືມກົດຄລິບ ແມ່ນ ລືມກົດຄລິບ ລືມກົດຄລິບ ເອົາໃໝ່ເດີ. ລືມກົດ. ອ່ະ ໂກ ອັນນີ້ແຫຼະ ອ້າຍ ຕົວໃໝ່ແບບນີ້ແຫຼະ ບອກວ່າໂດດໆ ປຶ້ມເປີດໃໝ່. ບໍ່ ຄືວ່າເຮົາກົດແລ້ວ ຢ້ານມືເຮົາໄປຖືວ່າມັນ ນີ້ແຫຼະ ຄືຢູທູບເບີມືໃໝ່ ມັນກໍຊິຫຼົງລືມແບບນີ້ແຫຼະ. ໂດຍສະເພາະມີຢູທູບເບີມືເກົ່າຢູ່ຕົງນີ້ ມັນໂດນຕື່ນເຕັ້ນ. ເກັ່ງໆ ເດີ ຫາຊິຖ່າຍໃໝ່ເດີ. ຖ່າຍແຕ່ງໜ້າ. ສະບາຍດີ ສະບາຍດີເດີ. ສະບາຍດີ FC ນ້ອງດາວໝົດສູ່ຜູ້ສູ່ຄົນ. ສະບາຍດີນ້ອງດາວເນາະ ກະຍິນດີຕ້ອນຮັບສູ່ຊ່ອງ ສູ່ຫ້ອງບ່າວຕົ້ນນະ ທີ່ຂໍຂອບໃຈທີ່ນ້ອງມາຢ້ຽມມາຢາມເນາະ ແບບວ່າຢູ່ນົນທະບູລີ ເພິ່ນກະດີ້ນລົນມາຫາ ແລ້ວກະມີເພື່ອນຕູ້ແດ່ ເພື່ອນເຈັບແດ່ ທີ່ມາມື້ນີ້ເນາະ ຄືມາ. ສະຫວັດດີນະຄັບຜົມ ສະຫວັດດີນະຄັບ. ມີຫຼາຍຄົນເນາະຄະພີ່ນ້ອງ ຕອນນີ້ມີ ສະບາຍດີ ນ້ອງດາວ. ສະບາຍດີ ໄອ້ຕູ້ເນາະ ແລ້ວກະມີ ສະບາຍດີຈ້າ. ຂອງກັບແກ້ມເລີຍ ກັບແກ້ມ ກັບແກ້ມນະ. ໂອ້ ຊື່ມົນເນາະ. ຫາກິນຍາກເດ້. ອັນນີ້ ຖາມແດ່ໄດ້ບໍ່? ຢູ່ຕະຫຼາດບໍ່ມີຂາຍເດ້. ຫວຽດນາມ. ມາຢູ່ໄທນີ້ຈັກປີລະ? ຢູ່ໄດ້ 4-5 ປີແລ້ວ ຄືແບບວ່າມາແຕ່ຍັງນ້ອຍ. ມາແຕ່ອາຍຸ 14 ເວີຍ. ແມ່ນ. ມາແຕ່ອາຍຸ 14. ມານຳເອື້ອຍ ແລ້ວກະມານຳເອື້ອຍ ແລ້ວກະກັບໄປ ກັບໄປແລ້ວກະມານຳອ້າຍໃໝ່. 4 ປີ 5 ປີບໍ? ແມ່ນ. ໂອ້ ສະແດງວ່າດົນນະນີ້. ມາແຕ່ຍັງບໍ່ໄດ້ເປັນສາວອະ. ແມ່ນ. ແຕ່ຕອນນີ້ຈະເປັນແມ່ລູກອ່ອນແລ້ວ. ມາຈົນຕອນນີ້ຄືບໍ່ຢາກກັບບ້ານແລ້ວ ບໍ່ຢາກເມືອບ້ານແລ້ວ. ແມ່ນ. ຕອນນີ້ຄິດຈະກັບບ້ານຢູ່ບໍ່? ຕອນນີ້ຍັງບໍ່ຄິດ ຖ້າຄິດກະກັບໄດ້ສອງສາມມື້ຊີ້ແລ້ວກະມາ. ອໍ ແລ້ວເປັນໄດ້ ການເປັນຢູ່ໃນປະເທດໄທ ຄືແບບສະດວກສະບາຍ ຢາກກິນຫຍັງກະໄດ້ກິນ ຢາກໄປໃສກະໄດ້ໄປ. ຢູ່ບ້ານເຮົາມັນໄປຍາກ ເຮົາມັນທຸກມັນຍາກ ບໍ່ມີລົດລາງໄປ ເຮົາບໍ່ມີເງິນນຳ. ບ້ານເມືອງເພິ່ນ ມາເຫັນບ້ານເມືອງເພິ່ນເປັນແນວໃດ? ແບບວ່າຈະເລີນ ຈະເລີນ. ເອີ ແບບວ່າໂຄດຈະເລີນເນາະ. ແມ່ນ. ບ້ານເມືອງເພິ່ນ ສະອາດອີກ. ແມ່ນ ຈະເລີນ. ຄົນກະນິໄສດີ ເປັນລະບຽບກວ່າບ້ານເຮົາ. ຄົນກະນິໄສດີ. ຄົນໄທນິໄສດີບໍ່? ຄົນໄທນິໄສດີບໍ່? ນິໄສດີ ໂດຍສະເພາະເຖົ້າແກ່ ເຖົ້າແກ່ຢູ່ຊຸມື້ນີ້ເນາະ ເຖົ້າແກ່ນິໄສດີ ເຖົ້າແກ່. ຊຸມື້ນີ້ເຮັດງານຢູ່ບໍ່? ຊຸມື້ນີ້ບໍ່ໄດ້ເຮັດ ຄືແບບວ່າລາພັກ 3 ເດືອນ 4 ເດືອນ ເຖົ້າແກ່ບອກວ່າໃຫ້ລູກໃຫຍ່ກ່ອນ ຈະອຸ້ມລູກໄປເຮັດງານນຳ. ອໍ ເພິ່ນມີລູກນ້ອຍເນາະພີ່ນ້ອງ. ແມ່ນ. ຄືເຖົ້າແກ່ກະຍັງແບບວ່າຍັງທັກຖາມຢູ່ ໂທຖາມຢູ່ຫັ້ນນະ ເພິ່ນກະຄືບໍ່ຖິ້ມບໍ່ປະ. ສະແດງວ່າເຈົ້ານາຍດີເນາະ. ແມ່ນ ເຈີເຈົ້ານາຍດີ. ເຮັດງານນຳເພິ່ນຈັກເດືອນຈັກປີ? ຢູ່ນຳເພິ່ນ 2 ປີແລ້ວໄດ໋ 2 ປີ. ສົດເລີຍນະ. 2 ປີເລີຍ. ສົດເລີຍນະ. ບໍ່ ເອົາແຮງເນາະ ຢູ່ 2 ປີເນາະ. ສົດເລີຍອາຈານ ແຊບ. ສົດເລີຍບໍ່? ນ້ຳມັນລະແຊບ. ອີ່ຫຼີບໍ່? ແມ່ນ. ບັດນີ້ເຮົາກະຂໍເຂົ້າກ້ອງລົງກ່ອນນະ ແລ້ວບໍ່ເຫັນເຈົ້າຂອງ. ສະຫວັດດີ. ສະຕັອບກ່ອນ. ສະຕັອບຄລິບກ່ອນ. ເປັນຫຍັງ? ສະຕັອບຄລິບໄວ້ກ່ອນ ຄິດແນວຖາມແລ້ວຢູ່. ຄິດຊະກ່ອນເພື່ອນ. ອັນນີ້ເພິ່ນ ເອົາລຽວໆໂລດໃດ ເຮົາລົງໂລດໃດ. ລົງເລີຍບໍ່? ເອີ ເຮົາລົງໂລດ. ປົກກະຕິເຮົາກະຖ່າຍລຽວໆແຫຼະ ແຕ່ວ່າອັນນີ້ເຮົາຈັກເປັນແນວໃດ. ຄິດບໍ່ອອກ. ຄິດບໍ່ອອກ ຕື່ນເຕັ້ນ. ໂອ້ ຄືວ່າບໍ່ຊິລົງເລີຍພີ່ນ້ອງເອີຍເນາະ. ໄຂ່ໂດດຫ້າງ. ອຸ້ຍ ໄປເຫັນຈັນ ມາຂອງເຮົາກ່ອນ ກະຊິປະມານນີ້ທຸກຄົນເນາະ. ໄຂ່ຕົວເປືອ ຕ້ອນຮັບເພື່ອນໆນ້ອງໆເນາະ ຄືມີໄຂ່ອ່ອນ ແລ້ວກໍນ້ຳເນາະ. ຕອນນີ້ເລີ່ມໃໝ່. ຄືປະເພນີບ້ານບ່າວຕົ້ນກະຄືແບບແຂກມາຄື ສະບາຍດີ ສະບາຍດີພີ່ໆທຸກຄົນເດີ ມື້ນີ້ເຮົາມາຫ້ອງອ້າຍຕົ້ນເນາະ ອ້າຍຕົ້ນ. ແມ່ນ. ສະບາຍດີ. ສະບາຍດີ. ສະຫວັດດີຄ່ະ. ເລີ່ມໃໝ່ອີກແລ້ວ ຢູທູບເບີມືໃໝ່ທຸກຄົນ ແຕ່ວ່ານ້ອງດາວເພິ່ນ ນ້ອງດາວເພິ່ນກະເລີ່ມໃໝ່ອີກແລ້ວ. ນີ້ໆ ໄຂ່ຫາກິນຍາກ. ໄຂ່ຫາກິນຍາກ. ເປັນຄົນຕາແຂກ ແຂກຄຳມ່ວນ. ໃນຕະຫຼາດບໍ່ມີຂາຍເລີຍເນາະ. ບໍ່ມີ. ມາຢູ່ໄທດົນແລ້ວບໍ່? ຢູ່ດົນແລ້ວ. ໄດ້ມາຈັ່ງໃດນີ້? ເປັນຈັ່ງໃດຊີວິດການເປັນຢູ່ ຢູ່ບ້ານເຮົາກັບຢູ່ປະເທດໄທ? ອໍ ກະຄືຢູ່ບ້ານເຮົາມັນກະມ່ວນໜ້ອຍໜຶ່ງ ຢູ່ປະເທດໄທແບບວ່າມັນຈະເລີນ ມັນຈະເລີນ ແບບວ່າມັນສະດວກສະບາຍ. ຢາກຖາມວ່າຢູ່ບ້ານເຮົານີ້ເຮັດຫຍັງ? ແບບເຮົາບໍ່ໄດ້ມາຫາເງິນຢູ່ປະເທດໄທ ເຮົາຢູ່ບ້ານ ຕອນຢູ່ບ້ານເຮັດຫຍັງ? ຕອນຢູ່ບ້ານ ຍາມນີ້ກະ ຍາມນີ້ຫັ້ນຫາໜໍ່ໄມ້ ຍັງບໍ່ທັນດຳນາເດ້ຢູ່ບ້ານ ຍາມນີ້ຫາໜໍ່ໄມ້ໄປຂາຍ. ຄືຢູ່ບ້ານເຮົາແບບວ່າເນາະ ມັນ ມັນດຳຂຶ້ນເລີຍນະ ຫາໜໍ່ໄມ້ໄປຂາຍ ດຳນາ ມັນກະດຳຂຶ້ນ. ຄືກັນເລີຍກັບບ້ານອັນນ້ອງດາວເນາະ. ແມ່ນ ຍາມນີ້ກະຊິຫາໜໍ່ໄມ້. ບໍ່ແມ່ນແຕ່ວ່າບ້ານນ້ອງດາວດອກ ບ້ານໃດກະຄືກັນ ບ້ານເຮົາມັນ ຕ່າງປະເທດເພິ່ນ. ເອີ ມັນເປັນແບບນີ້ ມັນເປັນແບບນີ້ ຄືວ່າ ຄືຫາໜໍ່ໄມ້ກັບດຳນາຮັບຈ້າງ. ແມ່ນ ມີແຕ່ບ້ານເຮົາມີແຕ່ອັນໄປຮັບຈ້າງດຳນາເນາະ. ແມ່ນ. ຮັບຈ້າງດຳນາ ແລ້ວກະຍາມກ່ຽວເຂົ້າກະໄປຮັບຈ້າງກ່ຽວເຂົ້າ. ແມ່ນ. ແລ້ວເປັນແນວໃດ ອັນເມືອງໄທຈະເລີນບໍ່? ຈະເລີນ ຈະເລີນ. ການເດີນທາງສະບາຍບໍ່? ສະບາຍ ສະດວກສະບາຍ ແບບວ່າ ຄືຄ້າຍແບບວ່າ ຄືທ້ອງຈັ່ງຊີ້ນະ ມີລູກກະນັ່ງລົດແທັກຊີໄປຜູ້ດຽວໄດ້. ຄັນຢູ່ບ້ານເຮົາກະເອີ້ນອ້າຍເອີ້ນນ້ອງໄປນຳໄດ້ ໄປນຳຜົວ ໄປນຳແຟນໄດ້ ແຕ່ອັນນີ້ບັດໄປຜູ້ດຽວໄດ້ ໄປຝາກທ້ອງ ໄປຫາໝໍ ແຕ່ລະເທື່ອໄປຜູ້ດຽວ ຄືແຟນບໍ່ໄດ້ໄປນຳ. ຄວາມປອດໄພນີ້ສຸດໆແລ້ວເນາະ. ແມ່ນ. ບ້ານເມືອງແບບຄວາມປອດໄພກະຄືທີໜຶ່ງແລ້ວເນາະ. ຄືວ່າຄວາມປອດໄພຢູ່ບ້ານເພິ່ນກະຖືວ່າ ແມ່ນ ລະດັບແບບວ່າສຸດຍອດນະ. ສຸດຍອດຄວາມປອດໄພເລີຍ. ແມ່ນໆໆ ຢູ່ບ້ານເພິ່ນເນາະ. ກ້ອງວົງຈອນແມ່ນຫຍັງກະຄືວ່າມີທັງໃນໝູ່ບ້ານ ຢູ່ໃນສວນ ຢູ່ໃນສະພານລອຍ ກະຄືມີກ້ອງວົງຈອນນະ ບ້ານເພິ່ນນະ. ໂອ້ ຄືວ່າບ້ານທ້ອງນີ້ກະຄືແບບໄປຝາກທ້ອງເອງແບບນີ້ບໍ? ແມ່ນ. ໄປຜູ້ ອ້າຍລາວຕິດງານກະຄືໄປຄົນດຽວ. ແມ່ນ ກະຄືແບບວ່າແຟນເຮັດງານ ກະຄືເຮົາຢຸດງານໝໍນັດແຕ່ລະເດືອນເດ້. ກະໄປຜູ້ດຽວ. ເປັນແນວໃດ ໝໍໄທໃຈດີບໍ່? ສຳລັບທີ່ເຈີມາໃຈດີ ບໍລິການດີ ແນະນຳດີ. ໂອ້ ນີ້ເນາະ ມັນມີແຕ່ຄົນໃຈດີ ໃຈດີ ແບບ ແລ້ວ ຕອບກ່ອນເດີ ແລ້ວຊິຖາມຫຍັງຕໍ່ໂລດນີ້ ຂຶ້ນຕິເຈົ້າ. ເອົາ ກໍໃຫ້ນ້ອງເດີນເລື່ອງພຽວໆ ອ້າຍຖ່າຍເບື້ອງຫຼັງເນາະ. ເອົ້າ ອ້າຍບໍ່ໄດ້ຕັດເດ້ນີ້ ອ້າຍຊິລົງເລີຍໄດ໋ນີ້. ໂອ້ຍ ກໍຊິໂຫເຮົາເດ້. ເບື້ອງຫຼັງເນາະ ຄືວ່າ ແຕ່ຂະໜາດແບບວ່າ ລະຄອນຍັງມີເບື້ອງຫຼັງ ເຮົາກໍຄືເບື້ອງຫຼັງນະ ລາງເທື່ອ FC ເພິ່ນຢາກເບິ່ງ ຮູ້ຈັກວ່າຢາກເບິ່ງເບື້ອງຫຼັງຂອງເຮົາວ່າເຮົາ ນີ້ມັນ ມັນຄິດຈັ່ງໃດ ບັນຍາກາດໂດຍລວມນະເພິ່ນເນາະ. ແມ່ນ ໂດຍລວມທີ່ເຮົາມາລົງກັນແລ້ວ ປົກກະຕິມັນກໍແບບນີ້. ເພີ່ມເຕີມແຕ່ເຮົາມີຖ່າຍຄລິບຫັ້ນຊື່ໆ ໃນຄວາມຈິງເຮົາກໍມາກັນແບບນີ້ຢູ່ແລ້ວ. ເອົາ ນ້ອງກໍຖາມວ່າ ແບບວ່າຄອດລູກໃນປະເທດໄທແພງບໍ່? ລາງເທື່ອມື້ໜ້າແບບວ່ານ້ອງກໍຊິມີຜົວ ແລ້ວກໍຊິມີຄອດຢູ່ໃນປະເທດໄທ. ເຈັບບໍ່ ເຈັບທ້ອງເດ້. ບໍ່ໄດ້ເຈັບ ເພາະວ່າບໍ່ໄດ້ເບັ່ງຄອດເອງ. ກົດມາ ກົດມາ. ນີ້ຄືປະສົບການຈິງ ເພິ່ນກໍເວົ້າຕາມຈິງນະ. ບໍ່ໄດ້ຮູ້ສຶກເຈັບທ້ອງ ເພາະວ່າເພິ່ນບໍ່ໄດ້ເບັ່ງຄອດ. ໂອເຄ ໜຶ່ງ ສອງ. ບັດນີ້ຢາກຖາມວ່າ ຄອດລູກທີ່ໄທນີ້ຄ່າໃຊ້ຈ່າຍຫຼາຍບໍ່? ກະຫຼາຍຢູ່ ກະຫຼາຍຢູ່. ປະມານເທົ່າໃດ? ປະມານຕອນຜ່າຄອດຫັ້ນ 37,000. ອໍ ຜ່າຄອດເນາະ ບໍ່ໄດ້ເກີດທຳມະຊາດ. ແມ່ນ ຜ່າຄອດ ເພາະວ່ານ້ອງໂຕໃຫຍ່ ແລ້ວກະນ້ອງບໍ່ກັບຫົວ ເປັນທ່າກົ້ນຊີ້ນະ ຄືນ້ອງບໍ່ກັບຫົວ ກໍເລີຍຕ້ອງໄດ້ຜ່າໂຕໃຫຍ່ພ້ອມ. ມັນເລີຍວ່າທ້ອງໃຫຍ່ເນາະ. ທ້ອງໃຫຍ່ ໂຕໃຫຍ່ພ້ອມ. ລູກຫັ້ນໂຕໃຫຍ່ ໂຕໃຫຍ່. ເຮົາປະເມີນວ່າເຮົາຄອດທຳມະຊາດບໍ່ໄດ້ ຕ້ອງໄດ້ຜ່າ. ບໍ່ກັບຫົວ ມັນເອົາກົ້ນອອກ. ປົກກະຕິຄົນຕ້ອງເອົາຫົວອອກແມ່ນບໍ່? ຕອນຄອດແລກວ່າຊິຄອດທຳມະຊາດ ທີນີ້ຕອນໄດ້ປະມານ 8 ເດືອນ ໝໍບອກວ່າຄອດທຳມະຊາດບໍ່ໄດ້ ເພາະ ລູກທີສອງ ທີສາມກໍຜ່າໃນຈານບັດນີ້. ໂຕໃຫຍ່ພ້ອມ ຕ້ອງໄດ້ຜ່າ. ປະມານຈັກໂລນີ້ຕອນອອກມາແລກໆ? 3 ໂລ 8. ໂອ້ ພີ່ນ້ອງ 3 ໂລ 8 ອີກທ້ອງກາງ 4 ກິໂລ. ອີກຂີດເຄິ່ງນະ 4 ໂລອະ. ໂຕໃຫຍ່ແຮງ. ອີກ 1.45. ແລ້ວ 4 ໂລ ເຮົາມີນ້ອງອີກຄັ້ງຕໍ່ໄປ ຜ່າຄອດຄືເກົ່າບໍ່? ຜ່າໄດ້ ຜ່າໄດ້ສາມຄັ້ງ. ຕອນຜ່າຄອດນີ້ ພະຍາບານເພິ່ນໃຈດີບໍ່? ເພິ່ນໃຈດີ ເພິ່ນໃຫ້ກຳລັງໃຈຕະຫຼອດ ເພິ່ນວ່າບໍ່ຕ້ອງຢ້ານ ເພິ່ນບອກວ່າໄມ່ຕ້ອງກົວນະ ເພິ່ນມາບອກ ເພິ່ນມາເບິ່ງເຮົາຕະຫຼອດເດ້. ໝໍໄທດີເນາະ. ເພິ່ນໃຫ້ກຳລັງໃຈຕັ້ງແຕ່ໃກ້ກ່ອນຊິຄອດພີ້ນະ ຕັ້ງແຕ່ຮູ້ວ່າຊິຜ່າພີ້ນະ ເພິ່ນຊິບອກວ່າ ຄຸນແມ່ໄມ່ຕ້ອງກັງວົນນະ ເພິ່ນຊິ ອັນນີ້ຄືຢາວິເສດຂອງໝໍໄທນະ ຢາເພິ່ນກໍດີຢູ່ແລ້ວ ແຕ່ເພິ່ນມີຄຳເວົ້າພິເສດອີກ ທີ່ມອບໃຫ້ເຮົາແບບ ໃຫ້ເຮົາແບບໝັ້ນໃຈໃນຕົວເອງອະ ໃຫ້ເຮົາມີກຳລັງໃຈເນາະ. ແມ່ນ ເພິ່ນມີຢາວິເສດອີກ. ຢາກໃຫ້ເຮົາໝັ້ນໃຈໃນໂຕເພິ່ນ ແບບຢາກໃຫ້ເຮົາສະບາຍໃຈເນາະ. ແມ່ນ ແມ່ນ ແມ່ນ. ນີ້ ສົ່ງພະລັງນ້ອງ ຕົກແຕກ. ຄືວ່າເພິ່ນມີຄຳເວົ້າພິເສດຂອງເພິ່ນນີ້ນະ ຄືວ່ານີ້ແຫຼະ ເພິ່ນຮຽນມາເນາະ ບໍ່ແມ່ນວ່າຊິການຮັກສານີ້ ເພິ່ນຮຽນຢູ່ແລ້ວການຮັກສາ ແຕ່ວ່າເພິ່ນຮຽນວິທີເວົ້າອີກ ໃຫ້ກຳລັງໃຈຄົນເຈັບຄົນປ່ວຍ ຫຼືວ່າໃຫ້ກຳລັງໃຈຍາດອີກນະ. ນີ້ແຫຼະຄືວ່າເກັ່ງທຸກຢ່າງ. ຈັນຍາບັນຂອງໝໍເນາະ. ຈັນຍາບັນຂອງໝໍ ຄືເກັ່ງທຸກຢ່າງ ຄືເພິ່ນຮ້ອງເຮົາກໍຄຸນພໍ່ຄຸນແມ່. ອັນນີ້ຄືຕ້ອງ ມັນເປັນໜ້າທີ່ຂອງເພິ່ນຢູ່ແລ້ວເນາະ. ແນ່ນອນ. ໜ້າທີ່ຂອງເພິ່ນຢູ່ແລ້ວ ເພາະວ່າເພິ່ນເປັນໝໍ ຫຼືວ່າພະຍາບານ. ເປັນໜ້າທີ່ຂອງເພິ່ນກໍວ່າແມ່ນນະ ເປັນໜ້າທີ່ຂອງເພິ່ນ ແຕ່ວ່າເພິ່ນເພີ່ມຄວາມເອົາໃຈໃສ່ເຂົ້າມາອີກ. ແມ່ນ ເອົາໃຈໃສ່ດີເນາະ. ຄືຜູ້ສາວຄືກັນເນາະ ຖ້າສົມມຸດວ່າຜູ້ສາວນີ້ ຜູ້ສາວງາມຢູ່ແລ້ວ ແຕ່ເພີ່ມສະເໜ່ໃຫ້ໂຕເອງອີກ ເພີ່ມສະເໜ່ໃຫ້ໂຕເອງອີກນະ. ນີ້ແຫຼະຄືໝໍໄທກໍແບບນີ້ແຫຼະ ຄືເພິ່ນເພີ່ມ ໝໍລາວເດ້ ເພີ່ມຈັນຍາບັນຄືກັນ. ໝໍລາວເປັນຈັ່ງໃດ? ຄືໝໍລາວ ຄືອັນນີ້ຫັ້ນບໍ່ເຄີຍໄປໂຮງໝໍລາວຈັກເທື່ອ ແຕ່ເກີດມາບໍ່ເຄີຍໄປ. ນ້ອງດາວໄດ້ເຄີຍໄປບໍ່? ປະສົບການທີ່ນ້ອງດາວໄປໂຮງໝໍຢູ່ປະເທດລາວເນາະ ຊິມາເວົ້າ ຄືແບບວ່າ ບາງຄົນເປັນ ບາງຄົນກໍບໍລິການດີ ບາງຄົນກໍແບບວ່າໜ້າບຶ້ງໃສ່ເຮົາ ແບບບໍ່ຢາກຮັກສາເຮົາແບບນີ້ອະ ຄືແບບຕ້ອງ ເວົ້າໄດ້ບໍ່? ຕ້ອງມີຊອງບໍ່ ຫຼືຈັ່ງໃດ? ແມ່ນ ຕ້ອງມີຊອງໃຫ້ເພິ່ນ ເພິ່ນຈຶ່ງຊິດູແລເຮົາ. ຖ້າບໍ່ມີຊອງກໍຄືແບບວ່າ ປັດໄຈນະໂຍມ ປະມານນີ້ບໍ່? ມີແຕ່ວ່າຮອດເວລາໃສ່ຢາ ກໍຄືມາໃສ່ຢາໃຫ້ ແລ້ວກໍໄປ ບໍ່ໄດ້ເວົ້າຫຍັງ. ບໍ່ໄດ້ມີກຳລັງໃຈດີ ໆ. ແມ່ນ ບໍ່ມີ. ໂອ້ ນ້ອງມີຄວາມບຶ້ງຕຶງ. ດ້ວຍຄວາມທີ່ແບບວ່າ ເຮົາເປັນໄຂ້ເລືອດອອກເນາະ ເປັນໄຂ້ເລືອດອອກ ແລ້ວບາດນີ້ມັນອອກຕາມຜິວໜັງເນາະ. ອໍ ຕອນນັ້ນນ້ອງດາວເປັນໄຂ້ເລືອດອອກ ເລືອດອອກຕາມຜິວໜັງ ຕາມແຂ້ວ ຕາມໂຕນີ້ ມັນອອກ ກໍມັນກໍຖືວ່າແຮງສຸດໆເລີຍເນາະ. ເກືອບ ເອີ້ນໄດ້ວ່າເກືອບຕຸຍອະ ເກືອບເອົາຊີວິດບໍ່ລອດອະ. ແມ່ນ ເກືອບເອົາຊີວິດບໍ່ລອດເລີຍນ້ອງດາວ. ວ້າວ ໂອ້ຍ ລູກຕື່ນ ວ້າວ ເພິ່ນກໍບໍ່ໄດ້ອັນໃສ່ໃຈ ຕື່ນແລ້ວ ຕື່ນແລ້ວ ນ້ອງເມສາຕື່ນແລ້ວທຸກຄົນ ຕ້ອງມີເຂົ້າໃຫ້ເພິ່ນ ເພິ່ນຈຶ່ງຊິເບິ່ງເຮົາ. ອັນນີ້ເຂົ້າທີ່ວ່າຕອນນັ້ນພໍ່ຜ່າຕັດກໍຄືກັນ ແບບວ່າຕ້ອງ ເພິ່ນກໍດີ ເພາະວ່າເຮົາຍື່ນຊອງໃຫ້ຕະຫຼອດ ໃສ່ຊອງເພິ່ນຕະຫຼອດ ເພິ່ນກໍມາເບິ່ງຕະຫຼອດເດ້. ຄັນວ່າເຮົາ ໝາຍເຖິງຢູ່ບ້ານເຮົາບໍ່? ຢູ່ລາວບໍ່? ແມ່ນ ຄືຕອນອີ່ພໍ່ຜ່າຕັດກໍຄືກັນ ສອງພີ່ນ້ອງໂອນເງິນໃຫ້ພໍ່ຫັ້ນ 30,000 ຄືແບບວ່າເອື້ອຍມາເວົ້າສູ່ຟັງວ່າ ຕ້ອງຍື່ນໃສ່ຊອງເຂົາຕະຫຼອດ ເຂົາຈະມາເບິ່ງດູແລດີ. ຄືວ່າຕ້ອງເຂົ້າໃຈນຳບ້ານ ແລ້ວແມ່ສ່ຽວໄປນີ້ຍື່ນໃສ່ຊອງຢູ່ບໍ່? ໄປຢູ່ໄທນີ້ ຄືແບບວ່າຂ້ອຍຫັ້ນຢູ່ໄທ ແຕ່ວ່າໂອນເງິນເມືອບ້ານ. ບໍ່ໄດ້ ຕອນນັ້ນແມ່ສ່ຽວ ຢູ່ໄທບໍ່ມີ ຢູ່ໄທບໍ່ມີ ບໍ່ມີ. ຄືບໍ່ໄດ້ໃສ່ຊອງເນາະ. ບໍ່ ເພິ່ນບໍ່ຮູ້ຊ້ຳວ່າໃສ່ຊອງຄືອີ່ຫຍັງ ເພິ່ນບໍ່ຮູ້. ນີ້ຄືຫຼັກ ຄືວ່າເພິ່ນຊິຂຽນໄວ້ເລີຍວ່າຢູ່ໃນເຄົາເຕີເພິ່ນນະ ຫ້າມໂອນເງິນເຂົ້າບັນຊີພະນັກງານ ບໍ່ ສ່ວນຕົວພະນັກງານ. ຄືເອົາງ່າຍນີ້ຄືຫຼັກຈັນຍາບັນທີ່ແຕກຕ່າງຂະໜາດເພິ່ນເນາະ. ແນ່ນອນ ຄືເພິ່ນຂຽນປ້າຍໄວ້ເລີຍອະ ທາງໂຮງພະຍາບານໄມ່ມີນະໂຍບາຍໃຫ້ໂອນເງິນເຂົ້າບັນຊີສ່ວນຕົວພະນັກງານ. ເພິ່ນຂຽນບອກໄວ້ເລີຍ. ເພິ່ນມີກົດຂອງເພິ່ນເລີຍເນາະ. ແມ່ນ ຄືຫ້ອງຈ່າຍຢາຕ່າງຫາກ ແລ້ວກໍຫ້ອງອັນຈ່າຍເງິນຕ່າງຫາກນະ. ມັນແຍກກັນນະ. ແບບເຮົາຢາກໃຫ້ສ່ວນຕົວແບບນີ້ກໍບໍ່ໄດ້ບໍ່ ຫຼືວ່າແນວໃດ? ບໍ່ໄດ້. ໂອ້ ຄືແບບ ຄືຜິດກົດໝາຍອະ. ຜິດກົດໝາຍໄທເນາະ. ຜິດກົດໝາຍປະເທດໄທ ຜິດກົດໝາຍໄດ໋ ຜິດທັງຄົນໃຫ້ ຜິດທັງຄົນຮັບ. ອັນນີ້ບ້ານເຮົາເດ້ເພິ່ນ ແຮ່ງຫຼາຍແຮ່ງດີບໍ່? ບ້ານເຮົາກໍຄືວ່າ ຄືປະເພນີນະ. ເປັນປະເພນີ ແຕ່ວ່າບໍ່ຢູ່ໃນກົດໝາຍນະ ຄືບ້ານເຮົາເປັນປະເພນີອະ. ບໍ່ໄດ້ແມ່ນກ່ຽວກັບກົດໝາຍ ບໍ່ແມ່ນກ່ຽວກັບກົດໝາຍ. ກົດໝາຍຄືເຂົາບໍ່ໄດ້ໃຫ້ຢູ່ແລ້ວ. ກໍຄືຢູ່ບ້ານເຮົານີ້ ຖ້າບໍ່ໃສ່ຊອງໃຫ້ເພິ່ນນີ້ ຄືແບບບໍ່ຫຼຽວແລບໍ່ຫັນມານະ. ໂອ້ ສົມມຸດວ່າ ແມ່ນ ຄວາມໃສ່ໃຈລົດລົງ. ແມ່ນ ບໍ່ມີຄວາມໃສ່ໃຈເດີ. ອັນນີ້ເວົ້າຈາກອັນປະສົບການທີ່ນ້ອງເຈີມາເນາະ. ຕອນນັ້ນນະ ແບບ ຄືແບບໃສ່ສາຍ ໃສ່ເຂັມ ໃສ່ຫຍັງແບບນີ້ນະ ໃສ່ມາທັງສອງເບື້ອງ. ແລ້ວບັດນີ້ຂ້າງນີ້ເສັ້ນແຕກ ເສັ້ນແຕກ. ຕອນແລກລາວຖາມວ່າເຈັບບໍ່ ເຮົາຕອບວ່າເຈັບ. ແລ້ວຮູ້ບໍ່ລາວເວົ້ານຳເຮົາແບບໃດ? ລາວດ່າເຮົາ. ລາວດ່າເຮົາແບບວ່າແຮງເລີຍ. ຢູ່ແຖວບ້ານ ໂຮງໝໍແຖວບ້ານນ້ອງເລີຍບໍ່ ຫຼືວ່າແຖວຄຳສະຫວັນພີ້? ໃນຕົວເມືອງແຫຼະ. ຕົວເມືອງເລີຍ. ໂອ້ ຄືວ່າມີ ເຮົາໄຂ້ແຮງເນາະ ແບບເປັນແຮງສຸດໆ ເຮົາຈຶ່ງໄປຫາໝໍ. ເຮົາກໍຢາກໃຫ້ໄປ ຢາກໄປ ຢາກ ສ່ວນຫຼາຍຄົນລາວເປັນແນວນັ້ນແຫຼະ ຈົນສຸດໆ ຈະໄປຫາ. ຄືມີນ້ອງຄົນໜຶ່ງນະ ໂທມາປຶກສາ ຄົນທ່າແຂກນີ້ແຫຼະ ລາວໂທມາປຶກສາວ່າ ອ້າຍວ່າ ຖ້າວ່າຢາກເອົາຄົນປ່ວຍມາໂຮງພະຍາບານຢູ່ນະຄອນພະນົມມາໄດ້ບໍ່? ເຮັດບັດຂາວ ຫຼືວ່າເຮັດພາສະປອດ? ເຮັດພາສະປອດ ຄົນມັນຊິໄປແລ້ວຄົນນະ. ເພິ່ນຊິໃຫ້ພາສະປອດກໍເປັນອາທິດສອງອາທິດບໍ່ລະ? ຂ້ອຍກໍເລີຍແນະນຳໄປວ່າ ເຮັດບັດຊົ່ວຄາວມາ ເພິ່ນນະໂຍບາຍໃຫ້ດອກ ເພາະວ່າຄົນມັນປ່ວຍແລ້ວ. ຕອນເຂົ້າຢູ່ໂຮງພະຍາບານຢູ່ອຳເພີບ້ານເພິ່ນນັ້ນ ໝໍບອກວ່າ ເຈົ້າຊິໄປຮັກສາຢູ່ໃສກໍບໍ່ຫາຍດອກ ກໍບໍ່ດີ ກໍບໍ່ດີ. ໝໍຄືບອກວ່າ ຄືເວົ້າຈັ່ງຊັ້ນຫຍັງວະ. ຄືຈັນຍາບັນມັນແບບ ຄືຈັນຍາບັນແບບວ່າ ຄືໂຮງໝໍອຳເພີ ມັນຊິສູ້ໂຮງໝໍຈັງຫວັດໄດ້ຈັ່ງໃດ? ແມ່ນລະວະ? ແມ່ນ. ຄືວ່າເຂົາຢາກໄປກໍຄືໃຫ້ເຂົາໄປອະ ຄືແບບວ່າໃຫ້ກຳລັງໃຈເຂົາດີໆ ໄປຮັກສາລອງເບິ່ງ ແບບຢູ່ໂຮງພະຍາບານບ້ານເຮົາກໍຄືແບບເຄື່ອງໄມ້ເຄື່ອງມືມັນບໍ່ທັນສະໄໝແມ່ນບໍ່ລະ? ໝໍມັນກໍບໍ່ເກັ່ງ. ບໍ່ຕົ້ນບໍ່ເຊື່ອດອກວ່າ ໝໍບ້ານນອກຊິເກັ່ງກວ່າໝໍໃນເມືອງ. ໂອ້ ບໍ່ມີທາງ. ບໍ່ມີທາງ. ເພາະສະນັ້ນແລ້ວເຮົາກໍຕ້ອງໃຫ້ກຳລັງໃຈເຂົາເນາະ. ແມ່ນ. ອັນນີ້ຄືແບບຕັດເຂົາເລີຍອະ ຄືວ່າໄປເຈົ້າກໍບໍ່ດີດອກ ເຈົ້າກໍບໍ່ຫາຍດອກຫັ້ນນະ. ໂອ້ຍ ເໝືອນຊ້ຳເຕີມ ເໝືອນແບບວ່າ ເໝືອນຊ້ຳເຕີມ. ເໝືອນໃສ່ຢາພິດເຂົ້າໄປເລີຍນະ. ເວົ້າງ່າຍໆຄືວ່າທັດສະນະຄະຕິບໍ່ດີ. ແມ່ນ. ບໍ່ດີເລີຍ. ແມ່ນ. ແຕ່ຢູ່ພີ້ນີ້ເພິ່ນຊິໃຫ້ກຳລັງໃຈຈາກເລີ່ມຕົ້ນເລີຍນະ. ກໍແນ່ນອນຢູ່ແລ້ວເນາະ ກໍໝົດຄວາມສາມາດຂອງເພິ່ນຫັ້ນແຫຼະ ແຕ່ວ່າຖ້າດີບໍ່ດີເພິ່ນກໍຄືມີທາງໜີທີ່ໄລ່ຂອງເພິ່ນ ຄວາມເວົ້າຂອງຄົນຫັ້ນນະ. ເວົ້າງ່າຍຊະ. ມັນທຸກຢ່າງມັນກໍເອີ້ນວ່າກຳລັງໃຈເປັນສິ່ງສຳຄັນຢູ່ແລ້ວ ຖ້າເກີດວ່າ ແມ່ນໆ ມັນບໍ່ຫາຍຈິງໆ ມັນກໍສຸດຄວາມສາມາດເພິ່ນກໍ ກໍໄປໃຫ້ໝົດຄວາມສາມາດຂອງຍາດຕິພີ່ນ້ອງເຂົາຫັ້ນລະ. ແມ່ນ. ສຸດທ້າຍເຂົາກໍຊິເອົາມານະຄອນພະນົມຄືເກົ່າ. ນະຄອນພະນົມ ຫຼືວ່າຂອນແກ່ນປະມານນີ້ເນາະ. ຈິງໆ ອັນນ່າຊິໃຫ້ຄຳປຶກສາຍາກເນາະ. ແມ່ນ. ອັນນີ້ຄືບົດສະທ້ອນນະທຸກຄົນ ບົດສະທ້ອນທີ່ເຮົາກໍໄດ້ພົບພໍ້ກັນນະ ບໍ່ແມ່ນວ່າເຮົາເອົາມາວິພາກວິຈານເພິ່ນເນາະ. ແມ່ນໆ. ເພາະເຮົາມາຢູ່ໃນໂຮງໝໍໄທແລ້ວ ເຮົາເຫັນມາດຕະຖານທີ່ມັນສູງ ຫຼັກຈັນຍາບັນທີ່ວ່າດີ ແລ້ວກໍຄຸນໝໍເພິ່ນແບບວ່າມີຄວາມໃສ່ໃຈແບບພິເສດເລີຍນະ ບໍ່ແມ່ນທຳມະດານະ. ເຮົາແຄ່ການຄອດເນາະ ເພື່ອນທີ່ເຮົາໄປກັນ ເຮົາເຫັນໄດ້ຊັດເຈນ. ປະສົບການທີ່ບ່າວຕົ້ນໄປກັບໂຮງພະຍາບານກໍສອງເທື່ອແລ້ວນະ ໄປຜ່າຕັດ ຜ່າຄອດນ້ອງມົນ ແລ້ວກໍໄປກັບນ້ອງສາວຢູ່ໂຮງບານວະຊິລະເນາະ. ບ່າວຕົ້ນຂໍອະນຸຍາດອອກຊື່ໂຮງບານກ່ອນເລີຍ. ເພິ່ນວ່າ ຖ້າໄມ່ຫາຍອະ ຖ້າໄມ່ມີຕັງແລ້ວ ນ້ອງເຂົາຍັງໄມ່ຫາຍ ຕ້ອງຮັກສາໃຫ້ຫາຍ. ໝໍບອກວ່ານີ້ຕ້ອງຮັກສາໃຫ້ຫາຍ. ເບິ່ງຄຳເວົ້າຂອງເພິ່ນເນາະ. ຄືວ່າເພິ່ນຮູ້ຢູ່ແລ້ວວ່າເຮົາເປັນຄົນຕ່າງດ້າວນີ້ ເພິ່ນບໍ່ໄດ້ຄິດວ່າເຮົາຊິມີເງິນບໍ່? ເພິ່ນບໍ່ໄດ້ແຍກແຍະເນາະວ່າເຮົາຊິເປັນຄົນຕ່າງດ້າວ. ອ້າຍຖາມວ່າ ຖ້ານ້ອງເຂົາແບບວ່າອີກ 2-3 ວັນຍັງໄມ່ຫາຍລະ ຕ້ອງຮັກສາໃຫ້ຫາຍ. ຖ້າບໍ່ມີເງິນແຫຼະ ເຂົາຊິບອກວ່າເຂົາຊິຊ່ອຍເຫຼືອ ແລ້ວປຶກສາສັງຄົມສົງເຄາະ ແບບສັງຄົມສົງເຄາະຄືແບບໜ່ວຍງານແບບວ່າຊ່ອຍເຫຼືອຄົນທີ່ບໍ່ມີເງິນຢູ່ແລ້ວ. ແລະຖ້າປຶກສາສັງຄົມສົງເຄາະແລ້ວ ແລະເພິ່ນຊ່ອຍເຫຼືອແລ້ວຍັງບໍ່ຫາຍແລ້ວ ອ້າຍຖາມໄປອີກວ່າຕິດໜີ້ໄດ້ບໍ່? ຕິດໜີ້ໄດ້ ຕິດໜີ້ໄດ້. ໂອ້ ຕິດໜີ້ ມີຕິດໜີ້ໄດ້ອີກ ໂຮງພະຍາບານຝັ່ງໄທ. ສຸດຍອດ ສຸດຍອດເລີຍ. ມີເງິນຈຶ່ງເອົາມາຈ່າຍ. ແມ່ນ ຕິດໜີ້ໄດ້. ເລື່ອງ ຜ່ອນຈ່າຍ ເລື່ອງໃສ່ຊອງບໍ່ຕ້ອງເວົ້າເຖິງເລີຍເພິ່ນເນາະ. ຜ່ອນຈ່າຍ ບໍ່ມີເລີຍ. ຄືວ່າເຮົາໄປນອນໂຮງພະຍາບານ ກໍຖາມວ່າເຮົາໄປຢ້ຽມໄດ້ບໍ່? ໄດ້. ແຕ່ວ່າເຮົາໄປຢ້ຽມ ຖາມວ່າເຮົາບໍ່ໄປຢ້ຽມໄດ້ບໍ່? ໄດ້. ຄືວ່າເຂົ້າສາມມື້ຢູ່ຫັ້ນເພິ່ນໃຫ້ກິນນະ. ສົມມຸດວ່າເຈົ້າເປັນໂລກອີ່ຫຍັງ ເພິ່ນກໍຊິຫາແບບວ່າອາຫານທີ່ແບບວ່າມີສັບພະຄຸນ ປະຄຸນນັ້ນມາໃຫ້. ອາຫານທີ່ຕົງກັບ ແມ່ນ ໂລກນັ້ນເນາະ. ແມ່ນ. ໂອ້ ດີ ບ້ານເມືອງເພິ່ນ ສຸດຍອດເລີຍ. ຄືວ່າເຂົ້າກໍຕອນເຊົ້າ ຕອນທ່ຽງ ຕອນແລງ ຄົບສາມຄາບເນາະ. ແມ່ນ ແລ້ວແຕ່ວ່າເຮົາຊິໄປຢ້ຽມຍາດເຮົາບໍ່ ເຮົາບໍ່ໄປຢ້ຽມ ເພິ່ນກໍດູແລໃຫ້ຢູ່ຫັ້ນເລີຍ. ເອີ້ນໄດ້ວ່າດູແລດີເນາະ ປະເທດໄທ. ດູແລດີ ດູແລດີສຸດໆເລີຍ. ແມ່ນ. ຂະໜາດຄົນຝັ່ງລາວນີ້ ເຂົາເຈົ້າຍັງແບບວ່າພາກັນມາຮັກສາຢູ່ໂຮງໝໍປະເທດໄທ. ດ້ວຍຄວາມທີ່ວ່າເພິ່ນບໍລິການດີ ເພິ່ນບໍ່ແຍກແຍະວ່າເຮົາຊິເປັນຄົນປະເພດໃດ ປະເທດໃດ ເພິ່ນບໍ່ເຄີຍແຍກແຍະເລີຍ. ຖືວ່າດີອີ່ຫຼີ. ອັນນີ້ເຄີຍພາແມ່ເຖົ້າມາ ເພາະວ່າມາໃສ່ເລືອດ ແບບລາວເປັນໂລກຫັ້ນແຫຼະ ໃສ່ເລືອດນີ້ ແບບວ່າ ໂອ້ ດູແລດີຂະໜາດ ແບບບໍ່ຂາດສາຍຕານະ. ຄັນຢູ່ບ້ານເຮົາຕ້ອງ ຖ້າມີຊອງນີ້ດູແລດີຈັກໜ້ອຍແມ່ນບໍ່? ແມ່ນ ແລ້ວຢູ່ບ້ານເຮົານະ ຕ້ອງໄດ້ໄປນຳອະໄດ ມີອາການຫຍັງດ່ວນໆ ຄືຕ້ອງແລ່ນຫາໝໍ ແບບວ່າ ໂອ້ ຮ້າຍເດ້ຫັ້ນ ມີຮ້າຍເດ້. ແມ່ນ ຮ້າຍນຳ. ອັນນີ້ຫັ້ນ ເຮົາໄປ ຄືອ້າຍໄປຜ່າຄອດອອກມົນເນາະ ມື້ໜຶ່ງໝໍມາບໍ່ຕ່ຳກວ່າ 10 ຄົນນະ ມາຖາມອາການ. ໝໍກໍບໍ່ໄດ້ມີຄົນອາຍຸຫຼາຍເດ້ 20 ກວ່າປີ 23 24 ປີ. ມາຖາມຕະຫຼອດ. ຄັນວ່າເຮົາມີຫຍັງ ເຮົາກໍກົດປຸ່ມລຽກ. ເອີ ກົດປຸ່ມແບບວ່າມີປຸ່ມສຸກເສີນຢູ່ໃນຫົວຕຽງເດ້. ໃນຫົວທີ່ນອນເຮົາ. ຖ້າວ່າເຮົາອີ່ຫຍັງກໍ ເຮົາກໍແບບເຈັບແຮງ ເຮົາປວດແຜ ອີ່ຫຍັງກໍກົດເພິ່ນ ລຽກເພິ່ນ. ຖ້າບໍ່ກົດກໍເພິ່ນກໍຊິມາເບິ່ງເຮົາຕະຫຼອດ. ແລ້ວກໍມີຄົນອາຍຸແກ່ຄົນໜຶ່ງນະ ມາສອນວິທີອຸ້ມເດັກ ມາຫຍັງ ມາສອນ ມາຖາມ ມາຫຍັງເຮົາ ຄືວ່າເປັນແມ່ຜູ້ທີ່ສອນນະ ຢູ່ຫັ້ນນະ ວ່າງ່າຍຊະ. ມາສອນເລື່ອງອຸ້ມເດັກ ແລ້ວກໍເລື່ອງແບບວ່າເຂົ້າເຕົ້າຈັ່ງຊີ້ນະ. ອໍ ເລື່ອງທີ່ແບບວ່າດູແລເນາະ ດູແລເດັກນ້ອຍ ອາບນ້ຳ ຫຼືວ່າຊົງນົມ ຫຼືວ່າແບບນີ້ເນາະ. ເລື່ອງອາບນ້ຳຫັ້ນເພິ່ນກໍ ເພາະວ່າຂ້ອຍຫັ້ນເຈັບແຜ ເພິ່ນຊິສອນພໍ່ເພິ່ນໃຫ້ອາບນ້ຳ. ແຕ່ວ່າ ແມ່ນ ແຕ່ວ່າຄຸນໝໍນັ້ນທີ່ວ່າມາສອນອາບນ້ຳນັ້ນຍັງ ເພິ່ນຊິສອນຂ້ອຍແບບເລື່ອງເຂົ້າເຕົ້າ ໃຫ້ລູກເຂົ້າເຕົ້າດູດນົມ ເພາະວ່າຜ່າຄອດນ້ຳນົມມັນຊິມາຊ້າຊີ້ເດ້. ຜ່າຄອດທຳມະຊາດມັນຊິມາຫຼາຍບໍ່? ຕ່າງກັນແບບໃດ? ມັນກໍຊິຕ່າງແຫຼະ ເພາະວ່າມັນຮອດມື້ມັນເດ້ ແບບຄອດທຳມະຊາດຫັ້ນນະ ມັນຂະບວນການຂອງມັນ ມັນກໍຊິພ້ອມກັນ ມັນຊິປະຕິກິລິຍາມັນຊິພ້ອມກັນເລີຍ. ອັນນີ້ຄືວ່າເຮົາກຳນົດວ່າຜ່າມື້ນັ້ນມື້ນີ້ ແຕ່ວ່າສິ່ງສ່ວນອື່ນມັນຍັງບໍ່ໄດ້ພ້ອມຫັ້ນນະ ວ່າງ່າຍ. ອະໄລລູກ? ອະໄລລູກ? ໄປລອງ ໄປລອງ ໄປລອງ. ອັນນີ້ຄືແບບວ່າເປັນການມາພົບພໍ້ກັນ ແລ້ວກໍຖາມໄຖ່ນະທຸກຄົນ ຖາມໄຖ່ກ່ຽວກັບເລື່ອງໂຮງພະຍາບານ ທັງປະສົບການພ້ອມນະ ທັງຢູ່ທັງຝັ່ງໄທຝັ່ງລາວພ້ອມນະ ທີ່ເຮົາຜ່ານກັນມານະທຸກຄົນ ບໍ່ໄດ້ເອົາມາວ່າປຽບທຽບນິນທາ ເຮົາເວົ້າສູ່ກັນຟັງນະເພື່ອນເນາະ. ແມ່ນໆໆ. ສຳລັບຄລິບວິດີໂອນີ້ ບ່າວຈັດກໍຝາກໄວ້ສ່ຳນີ້ທຸກຄົນເນາະ. ລາທຸກຄົນກ່ອນ. ສະຫວັດດີຄັບຜົມ. ສະຫວັດດີຄັບຜົມ. ຄືແນວໃດກັບການບໍລິການຂອງປະເທດໄທກັບປະເທດເຮົາ ປະເທດລາວ? ອັນນີ້ຫັ້ນຍັງບໍ່ຮູ້ ເພາະວ່າຍັງບໍ່ເຄີຍເຂົ້າໂຮງບານປະເທດລາວຈັກເທື່ອ ມີແຕ່ເຄີຍເຂົ້າໂຮງບານຢູ່ປະເທດໄທ. ແລ້ວກໍມີພີ່ນ້ອງເຂົ້າໄປເຂົ້າແບບນີ້ ເຂົາເລົ່າໃຫ້ຟັງບໍ່ວ່າ? ມີ ຕອນພໍ່ຜ່າຕັດ ຕອນພໍ່ຜ່າຕັດກະໂອນເງິນ ຄືສອງພີ່ນ້ອງໂອນເງິນໃຫ້ໄປຮັກສາພໍ່ຢູ່ລາວຊີ້ ເອື້ອຍກໍເລົ່າສູ່ຟັງວ່າຕ້ອງມີໃສ່ຊົງໃສ່ຊອງ ເຂົາຈັ່ງມາເບິ່ງດູແລຈັ່ງຊີ້. ແມ່ນໆ ອີ່ຫຼີ. ເພາະຕອນວ່າຫຼານແທ້ງລູກຫັ້ນກໍຄືກັນ ລູກຫັ້ນຊິອອກແລ້ວ ແບບວ່າເຈັບ ເຂົາຍັງນ້ອຍເນາະ ເຂົາມີລູກແລ້ວແທ້ງ ບາດນີ້ ທີນີ້ເອື້ອຍ ໝໍກໍບໍ່ເຮັດຫຍັງ ເອື້ອຍເວົ້າສູ່ຟັງ ໝໍກໍບໍ່ເຮັດຫຍັງ ລີລາແບບບໍ່ຮູ້ແຫຼະ ເອື້ອຍຕ້ອງໄປໃສ່ຊອງໃຫ້ເຂົາ ເຂົາຈັ່ງພາມາ ບໍ່ຮອດ 5 ນາທີ ເອື້ອຍວ່າລູກອອກ. ຕ້ອງໃສ່ຊອງເນາະ ຢູ່ລາວຄືຕ້ອງໃສ່ຊອງ. ອັນນີ້ຄືເອື້ອຍເລົ່າສູ່ຟັງອັນນີ້ນະ ແຕ່ວ່າຂ້ອຍຍັງບໍ່ເຄີຍເຂົ້າໂຮງບານຢູ່ລາວຈັກເທື່ອ. ສຳລັບຂ້ອຍທີ່ເຈີມາກໍຕ້ອງແບບ ເຮົາຕ້ອງເຮັດ ຕາມປະເພນີ. ແມ່ນ ຊັ້ນໄປ. ຄືແບບວ່າໜ້າທີ່ຂອງໝໍມັນກໍຕ້ອງດູແລຄົນໄຂ້ຕະຫຼອດ. ແນ່ນອນຢູ່ແລ້ວ ເຖິງວ່າເງິນເດືອນໜ້ອຍເງິນເດືອນຫຼາຍມັນກໍແລ້ວແຕ່ ເພາະວ່າເຈົ້າສະໝັກໄປແລ້ວ ເຈົ້າສະໝັກເຂົ້າໄປແລ້ວ. ເງິນຫຼາຍ ເຈົ້າຢາກໄປຮັບໃຊ້ ຢາກໄປເຮັດໃນໜ້າທີ່ອັນນີ້ແລ້ວ ເຈົ້າກໍຕ້ອງເຮັດໃຫ້ດີທີ່ສຸດເທົ່າທີ່ຕົນເອງເຮັດໄດ້. ແຕ່ວ່າສຳລັບຄລິບນີ້ກໍຂໍຈົບໄປພຽງເທົ່ານີ້ເນາະ ພີ່ນ້ອງເນາະ. ບາຍບາຍ. ສະຫວັດດີຄັບຜົມ ສະຫວັດດີຄັບ. ໃຜມາປ່ຽນອັນ